ເຈົ້າທີ່ມາຊື້ຫຍັງ? ເຈົ້າທີ່ນີ້ ມາຊື້ຫຍັງອະ? ມາຊື້ປີ້ງໝູບໍ່? ມາຊື້ຊີ້ນໝູບໍ່ນີ້? ນີ້ ບໍ່ ແຕ່ຄໍໃຫຍ່ບໍ່? ເຈົ້າທີ່ດີຢາກເຂົ້າແລ້ວເນາະ ມາຫຼິ້ນໄພ້ມີແນວກິນ. ເສຍເທົ່າໃດ? ເສຍເທົ່າໃດເປັນນີ້? ປໍ ໃສ່ສູງຄັກອີກເນາະເວີຍ. ໄດ້ລະ 20 ເດ້ ເຂົາຫຼິ້ນນະ ບັງໃຈ 10 ແລ້ວ. ບໍ່ ເຈົ້າຂອງໄດ້ທຶນຄືນລະຢ່າ ເຈົ້າຂອງໄປ ຄົນຕາຍເນາະ ໄປສົ່ງສະການລະຫຼິ້ນ. ຕະກີ້ເສຍເປັນລ້ານ ຕະກີ້ຫຼິ້ນໄປຫຼິ້ນມາໄດ້ຄືນ. ເຈົ້າທີ່ດີເພິ່ນມາ ມາຊື້ຫຍັງເຈົ້າທີ່? ມາຫາແນວກິນບໍ່ນີ້? ເອົາເງິນເບິ່ງ ເອົາເງິນນະ ໝົດລະ ບໍ່ຖືມາ. ອໍ ສະເພາະຈະບໍ່ຢາກໃຫ້ຖ່າຍເນາະ ຖືມາລ້ານດຽວ. ຂະໜາດມາຊື້ແນວກິນຖືເງິນມາເບິ່ງດູ. ອໍ ຊື້ລ້ານໜຶ່ງ ຜົມມາຊື້ແນວກິນນະ ໂພດຊະເນາະ. ຊື້ມາຊື້ແນວກິນຊື້ກໍເປັນລ້ານ ໂພດຊະ. ຊື້ໝາກແຕງ ໂອ້ ຊື້ຊີ້ນພຸ້ນລະຫວາອາຈານ. ເຈົ້າທີ່ປະຢັດໄດ໋ ເພິ່ນບໍ່ກິນຊີ້ນນະ. ຊື້ໝາກແຕງມາຕຳມາ ຊີ້ນລະບໍ່ຢາກ. ໂຕ ຂ້ອຍໄດ້ ໄດ້ ຂ້ອຍໄດ້ໝ່ອງ 4-5 ແສນນະ. ຕະກີ້ຂ້ອຍເສຍນະ ຕາຍ 10 ຫະ ຂ້ອຍມາໄດ້ຄືນຕາຍ 20 ຕາຍ 20 ຊື້ ໃຜຊື້ອັນ ໃຜຊື້ 70 ໄດ້ກິນຫ້າ ຫົກ ເຈັດ ແປດຂາ ເກົ້າຂາ. ເຈົ້າໄດ້ກິນນີ້ ເຈົ້າໄດ້ຄືນບໍ່? ໂຫດຫຼາຍ ໂຫດຫຼາຍ ມາແຕ່ຫຼິ້ນເຮືອນດີພີ່ນ້ອງເອີຍ ມາແຕ່ເຮືອນດີເນາະ. ເພິ່ນຕຳໝາກແຕງ ເພິ່ນນີ້ບໍ່ກິນຊີ້ນກິນໄຂ່ດອກ ຕຳໝາກແຕງ ແຈ່ວໝາກເລັ່ນເນາະ ແມ່ນບໍ່? ຊີ້ນນະກິນຢູ່ຕິ ຊີ້ນນະ ບໍ່ເສຍທີ ຊີ້ນບໍ່ໄດ້ກິນບໍ່ ຊີ້ນໝູ? ບໍ່ກິນ ເຮົາກິນຂອງຄາວນະ. ກໍກິນແຕ່ປາກະປ໋ອງ ໂພດຊະເນາະ ເສດຖີບໍ່ກິນຊີ້ນ. ເອົ້າ ປະຢັດແທ້.